ທັກທາຍສະບາຍດີທຸກຄົນເດີເນາະ ໃນປະເທດຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງ. ເອົາ ມາເຈີພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ກໍມີເລື່ອງມານັ່ງຄຸຍນັ່ງລົມ ເລື່ອງຂອງຄວາມຄິດເຫັນກັນພີ່ນ້ອງເອີຍເນາະ ເລື່ອງລາວຂອງນ້ອງເມພີ່ນ້ອງ ຫຼັງຈາກທີ່ຕູ້ຄຳໄດ້ລົງຄລິບໄປເນາະ ກໍຢາກມາຝາກເຖິງເອັຟຊີທີ່ຄອມເມັນນຳແດ່ເນາະ ຊ່ອງນ້ອງເມແດ່ ຊ່ອງຕູ້ຄຳແດ່ເນາະ ບໍ່ແມ່ນຫຍັງດອກ ຄືເອັຟຊີເຂົ້າໃຈຜິດຕອນນີ້ນະ ດຽວຕູ້ສິດລາວຊິຮ້າຍເນາະ ດຽວຕູ້ສິດລາວຊິຮ້າຍໄດ໋ເນາະ ຄືເນຍທີ່ນັ່ງເວົ້າທີ່ທຳສາລະແໜເລື່ອງນີ້ຢູ່ເນຍ ຄືຕູ້ຄຳເດີພີ່ນ້ອງເນາະ ຕູ້ຄຳປັນສຸກເນາະ ອັນນັ້ນຕູ້ສິດປັນສຸກ ຕູ້ເດັ່ນປັນສຸກ ສາວເກີມປັນສຸກ ຄືຢູ່ໃນທີມງານປັນສຸກນີ້ເນາະ ຕູ້ຄຳບໍ່ແມ່ນຕູ້ສິດເດີພີ່ນ້ອງເອີຍເນາະ. ມີເອັຟຊີຄອມເມັນວ່າ ໂອ້ຍ ຕູ້ສິດ ເຈົ້າເວົ້າແບບນີ້ຢາກໃຫ້ນ້ອງເມຂາຍທີ່ຂາຍເຮືອນບໍ່ ເພິ່ນວ່ານະ. ບໍ່ແມ່ນຕູ້ສິດເວົ້າເດີ ນີ້ຕູ້ຄຳພີ່ນ້ອງເອີຍເນາະ ແລ້ວກໍຕອບເອັຟຊີເລີຍວ່າ ບໍ່ແມ່ນວ່າຢາກໃຫ້ນ້ອງເມຂາຍພີ່ນ້ອງເນາະ ບໍ່ແມ່ນວ່າຢາກໃຫ້ນ້ອງເມຂາຍ ຕູ້ຄຳກໍເວົ້າໃນຄວາມຖືກຕ້ອງ ຫຼືວ່າຕາມທາງລາຍລັກອັກສອນ ຫຼືກົດໝາຍ ມັນກໍເວົ້າໄປໃນທາງທີ່ມີລາຍເຊັນອັກສອນເນາະ. ສ່ວນເວົ້າເລື່ອງເນລະຄຸນ ເລື່ອງບຸນເລື່ອງບາບນີ້ກໍ ຖ້າວ່າເລື່ອງເນລະຄຸນນີ້ ຖ້ານ້ອງເມເນລະຄຸນ ນ້ອງເມກໍຮັບບາບຮັບກຳໄປ. ກາບທັກທາຍສະບາຍດີ ແລະ ສະຫວັດດີເອັຟຊີເດີ ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ທັກທາຍກັນມື້ນີ້ກໍບໍ່ມີຫຍັງຫຼາຍເນາະ ຫຼັງຈາກທີ່ຕູ້ຄຳໄດ້ລົງຄລິບນ້ອງເມໄປພີ່ນ້ອງເອີຍເນາະ ກະໄດ້ອອກມາສາລະແໜ ຫຼືວ່າສະດຸສະເດນເນາະ ແລ້ວກະໄດ້ເລື່ອງຈົນໄດ້ພີ່ນ້ອງເອີຍເນາະ ແລ້ວກະຢາກຮູ້ ຢາກແລກປ່ຽນຄວາມຄິດເຫັນກັນ ກະໄດ້ປ່ຽນ ໄດ້ແລກ ໄດ້ຕອບອີ່ຫຼີພີ່ນ້ອງເອີຍເນາະ. ແຕ່ວ່າຕູ້ຄຳເນາະ ຢາກບອກທຸກຄົນເນາະ ຢາກບອກເອັຟຊີກ່ອນວ່າ ເນຍ ຕູ້ຄຳປັນສຸກເດີພີ່ນ້ອງເດີເນາະ ຊ່ອງຂອງຕູ້ຄຳ ຕູ້ສິດນະ ກໍຊ່ອງຂອງຕູ້ສິດຕ່າງຫາກ ແຕ່ວ່າເຮົານະຢູ່ທີມງານດຽວກັນ ຕູ້ສິດປັນສຸກ ຕູ້ຄຳປັນສຸກ ແລ້ວກໍສາວກຶມປັນສຸກເນາະ ຕູ້ເດັ່ນປັນສຸກ ທີ່ຢູ່ໃນກຸ່ມດຽວກັນຕອນນີ້ຫັ້ນນະພີ່ນ້ອງເອີຍເນາະ. ເພາະວ່າມີເອັຟຊີຄອມເມັນເນາະ ໃນຊ່ອງນ້ອງເມ ຫຼືວ່າຊ່ອງຕູ້ຄຳເອງກໍວ່າຕູ້ສິດພີ່ນ້ອງ ບໍ່ແມ່ນຫຍັງດອກ ດຽວລາວຕູ້ສິດລາວຊິຮ້າຍເນາະ ໄປຄອມເມັນວ່າ ຕູ້ສິດເຈົ້າເວົ້າແນວນີ້ ເຈົ້າຢາກໃຫ້ນ້ອງເມຂາຍບໍ່ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງເອີຍເນາະ. ທີ່ຈິງລາວຊິບອກວ່າ ຕູ້ຄຳ ເຈົ້າເວົ້າແນວນີ້ ເຈົ້າຢາກໃຫ້ນ້ອງເມຂາຍທີ່ຂາຍເຮືອນບໍ່ເນາະ ບໍ່ແມ່ນພີ່ນ້ອງເອີຍເນາະ. ຄືເຮົາເສືອກ ຄືເຮົາສາລະແໜເນຍ ຢາກແລກປ່ຽນຄວາມຄິດເຫັນ ແລ້ວກະຢາກຮູ້ຫັ້ນນະພີ່ນ້ອງ ກໍຕາມກະແສນີ້ແຫຼະເນາະພີ່ນ້ອງເອີຍ ເວົ້າງ່າຍຕົງໆໂລດ ເພາະວ່າເຮົາກໍເປັນຢູທູບເນາະ. ແລະບັດນີ້ຄອມເມັນນະ ເພິ່ນວ່າເວົ້າແນວນີ້ຢາກໃຫ້ນ້ອງເມຂາຍທີ່ບໍ່ເນາະ ທີ່ຈິງກະ ຖ້າເວົ້າໃນເລື່ອງຂອງການຊ່ວຍເຫຼືອນີ້ ຄືຊ່ວຍເຫຼືອກໍຄືຊ່ວຍເຫຼືອພີ່ນ້ອງເອີຍເນາະ ສ່ວນບຸນຄຸນກໍຄືບຸນຄຸນ ສ່ວນບຸນຄຸນເນຍ ໃຜຊິໄດ້ບາບໄດ້ບຸນເນຍ ຖ້ານ້ອງເມເນລະຄຸນ ກໍນ້ອງເມກໍຮັບໄປ ບາບບຸນ ນ້ອງເມກໍເປັນຄົນຮັບ ເພາະວ່ານ້ອງເມບໍ່ຊື່ສັດ ບໍ່ເນລະຄຸນເດ້ ບຸນຄຸນເນາະ ແຕ່ເຮົາໄດ້ຊ່ອຍໄປແລ້ວ ມັນກໍຫວິດໄປແລ້ວ ເຈົ້າກໍໄດ້ບຸນແລ້ວ ເຈົ້າກໍໄດ້ໃນສິ່ງນັ້ນແລ້ວເນາະ. ອັນນີ້ເວົ້າໃນເລື່ອງບາບບຸນ ບຸນຄຸນຕ້ອງທົດແທນເນາະ ທົດແທນແບບໃດ ມັນກໍມີຫຼາຍຢ່າງພີ່ນ້ອງເອີຍເນາະ ແຕ່ວ່ານ້ອງເມເນຍ ຄືຢາກໃຫ້ສາວບຸນເນຍ ຄືບໍ່ຖາມລາວກ່ອນເນາະ ຄືບໍ່ຄຸຍກັບລາວກ່ອນ ເລື່ອງພຽງແຄ່ນີ້ເອງ ວ່າມີເຫດຜົນຫຍັງຄືຢາກຂາຍເຮືອນ ຢາກຂາຍທີ່ຕົງນີ້ ຄືໂພສຂາຍເນຍ ນ້ອງເມຢາກໃຫ້ມາຄຸຍກັນແບບນີ້ກ່ອນ ບໍ່ແມ່ນວ່າຊິເອົາລົງໄປໂພສໄປປະຈານຫຍັງປະມານນີ້ຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າຕູ້ຄຳກໍມອງວ່າ ຜູ້ໃຫຍ່ມັນຊິແບບວ່າຜູ້ໃຫຍ່ລັງແກເດັກນ້ອຍໄດ໋ເນາະ ເຫັນວ່າໄດ້ປຽບກະຢາກເຮັດຫຍັງກະເຮັດເນາະ ສັ່ງຂຶ້ນຫ້ອງການບ້ານກະຂຶ້ນ ເໝືອນເປັນນັກໂທດວ່າຊັ້ນເນາະ. ນ້ອງເມກະບໍ່ຂຶ້ນບໍ່ໄປ ລາວວ່າລາວບໍ່ໄດ້ເຮັດຜິດເນາະ ພີ່ນ້ອງເນາະ ເຮືອນກະຍັງບໍ່ໄດ້ຂາຍຫັ້ນນະ ພີ່ນ້ອງເອີຍ. ສ່ວນເວົ້າໃນເລື່ອງຂໍ້ກົດໝາຍບາດນີ້ເນາະ ໃນເລື່ອງຂໍ້ກົດໝາຍ ເລື່ອງລາຍເຊັນອັກສອນ ລາຍປົວມືເນາະ ຕາມຂໍ້ກົດໝາຍ ສົມມຸດທີ່ດິນເນຍ ສົມມຸດວ່າທາງເມືອງ ທາງກົດໝາຍເພິ່ນລົງມາແທກມາວັດນີ້ ຄືທີ່ຂອງຕູ້ຄຳນີ້ ເພິ່ນຖາມແຄ່ວ່າທີ່ນີ້ເຈົ້າມາແຕ່ໃສ? ພໍ່ຂ້ອຍເອົາໃຫ້ຕັ້ງແຕ່ພຸ້ນແຫຼະ ເປັນມູນເປັນມັງ ເພິ່ນກໍແທກແທ້. ແຕ່ຖ້າວ່າມີຜູ້ໃດຜູ້ໜຶ່ງເນາະ ຖືກຳມະສິດດິນນັ້ນ ເຖິງແມ່ນວ່າພໍ່ຕູ້ຄຳຊິຖິ້ມມາໃຫ້ກໍຢ່າ ແຕ່ນ້ອງຕູ້ຄຳນີ້ມີກຳມະສິດໃນດິນນັ້ນເນາະ. ຖ້ານ້ອງຕູ້ຄຳວ່າບໍ່ໃຫ້ ຄັດຄ້ານເນາະ ຕູ້ຄຳກໍແພ້ເດ້ ຕູ້ຄຳສູ້ເຂົາບໍ່ໄດ້ເດ້ເນາະ ສູ້ນ້ອງບໍ່ໄດ້ເດ້ ເພາະວ່າມີການຄັດຄ້ານກັນແຫຼະ ມັນກໍຊິສໍ້ເນາະ ເພິ່ນກໍບໍ່ຢາກສໍ້. ອີກຢ່າງກໍລາຍເຊັນອັກສອນກໍບໍ່ມີກຳມະສິດຢູ່ແລ້ວຫັ້ນນະເນາະ. ຖ້າວ່ານ້ອງເມເນາະ ຄືນ້ອງເມເວົ້າວ່າ ລາຍເຊັນອັກສອນກຳມະສິດທັງໝົດໃນເຮືອນຫຼັງນີ້ ໃນທີ່ນີ້ ມອບໃຫ້ນ້ອງເມແລ້ວ ສິດຂຶ້ນຢູ່ກັບນ້ອງເມເບິດ. ຢູທູບທີ່ມາຊ່ອຍກະ ເລື່ອງຊ່ອຍ ສ່ວນຊ່ອຍກະຊ່ອຍເສັດສົມບູນແບບແລ້ວ ໄດ້ບຸນໄດ້ທານແລ້ວ ເຈົ້າໄດ້ທານໄປແລ້ວເດ້. ເຈົ້າກໍມອບກຳມະສິດໃຫ້ນ້ອງເມເນາະ. ຖ້າວ່າເວົ້າໃນເລື່ອງຂອງທາງກົດໝາຍລາຍເຊັນອັກສອນນີ້ ຖ້າວ່າຂຶ້ນໄປເວົ້ານີ້ ສູ້ນ້ອງເມບໍ່ໄດ້ເດ້ພີ່ນ້ອງເອີຍເນາະ. ເພາະວ່າລາຍເຊັນອັກສອນຊື່ຫຍັງ ເຊັນໃຫ້ນ້ອງເມເບິດແຫຼະເນາະ. ສິ່ງທີ່ຢູທູບ ຫຼືວ່າສາວບຸນເນີ້ຍ ຄວນຊິທຳນີ້ ຕ້ອງຖາມນ້ອງເມກ່ອນເນາະ. ຕູ້ຄຳກໍບໍ່ເຂົ້າຂ້າງທາງນັ້ນທາງນີ້ດອກ ແຕ່ເວົ້າດ້ວຍຄວາມຖືກຕ້ອງ. ເພາະວ່າສາວບຸນລາວກໍໃຫຍ່ແດ່ເນາະ ລາວກໍເປັນຜູ້ໃຫຍ່ແດ່ ລຸ້ນພໍ່ຕູ້ຄຳຜູ້ໃດລາວກໍເນາະ. ຖ້າແມ່ ຕູ້ຄຳກໍເອີ້ນແມ່ໄດ້ເດ້ເນາະ ສາວບຸນເພິ່ນກໍລຸ້ນພໍ່ຕູ້ຄຳຜູ້ໃດລາວກໍໄດ້ ແລະລາວກໍເປັນຜູ້ໃຫຍ່ ນ້ອງເມເປັນເດັກນ້ອຍເນາະ. ມັນກໍເຂົ້າຂ່າຍແບບວ່າ ເຂົ້າໃຈຢູ່ເນາະ ຄຳວ່າບຸນຄຸນມັນກໍສ່ວນບຸນຄຸນຫັ້ນນະ. ແຕ່ຄົນຊິມອງວ່າ ມັນກໍມີໄດ໋ ທີ່ມອງວ່າຜູ້ໃຫຍ່ລັງແກເດັກນ້ອຍ ມີອຳນາດ ມີອັນນັ້ນນີ້ໜ້ອຍແຫຼະ ເຫັນເຂົາທຸກຍາກໄດ້ຊ່ອຍແຫຼະ ກໍແນວນີ້ແຫຼະພີ່ນ້ອງ. ອັນໃດທີ່ຫາມາດ້ວຍຕົວເອງນະ ຊິນ້ອຍ ຊິແຄບສ່ຳໃດກໍພູມໃຈ ເຮົາຫາມາດ້ວຍຕົວເຮົາເອງຫັ້ນເນາະ. ແຕ່ວ່າເວົ້າພື້ນຄວາມທີ່ແບບວ່າຄວາມພູມໃຈເນາະ ຄືຈັ່ງຊີ້ແຫຼະ. ອັນນີ້ມັນກະ ຖ້າວ່າເວົ້າໃນມຸມມອງຂອງຊ່ອຍກະ ມັນກະໄປອີກແບບໜຶ່ງຢູ່ ກະຖືກຢູ່ເນາະ. ແຕ່ວ່າເວົ້າໃນຂໍ້ກົດໝາຍກຳມະສິດນີ້ ໂອ້ ມັນກະສູ້ນ້ອງເມບໍ່ໄດ້ແຫຼະເນາະພີ່ນ້ອງ. ຕາມກົດໝາຍເພິ່ນກໍເວົ້າຕາມກົດໝາຍນັ້ນແຫຼະເນາະ ຕາມລາຍເຊັນອັກສອນ ເຈົ້າເຊັນກຳມະສິດໃຫ້ແຫຼະເນາະ. ແຕ່ວ່ານ້ອງເມແຄ່ຕ້ອງການແບບວ່າ ສາວບຸນມາຖາມຂ້ອຍແດ່ວ່າ ອັນໂພສນະ ເຈົ້າໂພສແທ້ບໍ່? ຄືເຫັນໂພສລົງນະ ເຈົ້າໂພສເຮັດຫຍັງ? ເຈົ້າຢາກຂາຍອີ່ຫຼີບໍ່? ເປັນແນວໃດ? ເຮືອນຫຼັງນີ້ເຈົ້າຢູ່ບໍ່ມີຄວາມສຸກ? ເຈົ້າຢູ່ບໍ່ມ່ວນບໍ່ ຫຼືວ່າຈັ່ງໃດເນາະ? ແຕ່ສາວບຸນກະໄປໂພສ ໄປຖ່າຍ ໄປວິຈານອອກ ທຳໃຫ້ FC ເນີ້ຍມາໂຈມຕີມາດ່ານ້ອງເມເນາະ. ນ້ອງເມກໍເລີຍຄຽດນະ ກໍເລີຍບໍ່ພໍໃຈໂຕນີ້ ພີ່ນ້ອງເອີຍ. ແຖມຍັງສັ່ງໃຫ້ຂຶ້ນຫ້ອງການບ້ານ ຂຶ້ນຫາຜູ້ໃຫຍ່ບ້ານ. ນ້ອງເມລາວກໍບໍ່ຂຶ້ນ ລາວວ່າລາວບໍ່ໄດ້ຜິດຫຍັງ ຂຶ້ນໄປກໍຈັກຊິເວົ້າຫຍັງ ມັນບໍ່ໄດ້ມີຂໍ້ຜິດພາດອີ່ຫຍັງ ລາວວ່າເນາະ. ຖ້າວ່າຂາຍກໍຍັງບໍ່ໄດ້ຂາຍ ລາວວ່າ. ຖ້າວ່າຢາກມາຕັກເຕືອນ ຢາກມາບອກກໍມາບອກ ນີ້ ຂ້ອຍກໍສ່ຳລູກເຈົ້າແລ້ວ ຂ້ອຍກໍເກີດລຸ້ນຂຸນແຂ້ງເຈົ້າເນາະ. ອີກຢ່າງເຈົ້າກໍເປັນຜູ້ມີພະຄຸນກັບຂ້ອຍ ມາບອກຂ້ອຍກະບໍ່ໄດ້ເສຍຫາຍຫຍັງ. ແຕ່ເຈົ້າໃຊ້ອຳນາດ ໃຊ້ແບບວ່າຂຶ້ນຫ້ອງການ ອົງການບ້ານ ຂຶ້ນໄປຄຸຍແບບ ຖ້າຂຶ້ນໄປກະຄືນ້ອງເມເວົ້າຫັ້ນແຫຼະ ຊິຄຸຍເລື່ອງແບບໃດ ເພາະວ່າມັນ ເຮືອນກະ ທີ່ດິນກໍຍັງບໍ່ໄດ້ຂາຍເນາະ ພີ່ນ້ອງ ກໍຍັງບໍ່ໄດ້ຂາຍ. ຂຶ້ນໄປກໍຈັກຊິຄຸຍແບບໃດ ອັນນີ້ທຸກຄົນກໍເຂົ້າໃຈ ມີແຕ່ວ່າເຮົາພີ້ຄວນຄຸຍກັນເນາະ ເຮົາພີ້ຄວນຄຸຍກັນຫັ້ນນະພີ່ນ້ອງ. ສາວບຸນລາວກໍເປັນຄົນບ້ານດຽວກັບຕູ້ຄຳເນາະ ກໍເປັນລຸ້ນດຽວຄາວດຽວກັບພໍ່ຕູ້ຄຳ ກໍຮູ້ຈັກກັນເນາະ ກໍບໍ່ໄດ້ວ່າຊິເຂົ້າຂ້າງນ້ອງເມ ຫຼືວ່າເຂົ້າຂ້າງສາວບຸນ. ແຕ່ວ່າໃນມຸມມອງຂອງຕູ້ຄຳເນີ້ຍ ມັນດູເໝືອນວ່າຜູ້ໃຫຍ່ລັງແກເດັກນ້ອຍ ແລ້ວກະມັນຮູ້ສຶກແບບວ່າ ກໍຄືເຂົ້າໃຈເນາະ ກໍເຂົ້າໃຈໂຕນີ້ ຄືຢູທູບນະ ມັນກໍຕ້ອງຖ່າຍ ຕ້ອງທຳຄອນເທັນຂຶ້ນມາຫັ້ນນະ ມີແປ້ວມີຜົນນິດໜ້ອຍ ຢ່າງເຊັ່ນ ເຫັນນ້ອງເມໂພສຂາຍເຮືອນຂາຍຈັ່ງຊີ້ ກໍມີປະເດັນຂຶ້ນມາແລ້ວ ເຫັນບໍ່? ຊີ້ໄດ້ນີ້ ຕູ້ຄຳກໍໄດ້ອອກມາສະແດງຄວາມຄິດເຫັນ ອອກມາເວົ້າ ກໍມີແນວເວົ້າຈັ່ງຊີ້ແຫຼະ ພີ່ນ້ອງເອີຍເນາະ. ນີ້ຄືຢູທູບ ຫຼືວ່າເພຈທີ່ທຳຄອນເທັນຂຶ້ນມາ ແຕ່ວ່າມັນມີປະເດັນຈິງແຫຼະ ແຕ່ຢູ່ທີ່ວ່າເຮົາຊິທຳຄອນເທັນເນີ້ຍ ທຳໄປໃນມຸມມອງແບບໃດ ຄືຈັ່ງຊີ້ແຫຼະເນາະ. ນ້ອງເມນີ້ກໍມີສ່ວນຜິດໂຕທີ່ວ່າໄປໂພສຂາຍເນາະ ໂພສຂາຍໂດຍທີ່ ບໍ່ປຶກສາສາວບຸນ ບໍ່ປຶກສາຜູ້ທີ່ມາຊ່ອຍ ບໍ່ປຶກສາຜູ້ທີ່ຢູ່ນຳກັນ ພໍ່ຕູ້ແມ່ຕູ້ບໍ່ ຫຼືວ່າຈັ່ງໃດເນາະ ກ່ອນຊິໂພສ ນ້ອງເມກໍມີຜິດ ສ່ວນຜິດໂຕນີ້ ກໍຄວນຊິປຶກສາແດ່ເນາະ ກໍອັນນີ້ກໍເຂົ້າໃຈ ແຕ່ໃນມຸມມອງຂອງສັງຄົມນີ້ ຖ້າວ່າເພິ່ນວ່າບໍ່ແມ່ນ FC ເນາະ ເຂົາກໍຊິວ່າ ເອີ ຜູ້ໃຫຍ່ຄືລັງແກເດັກນ້ອຍຫຍັງປະມານນີ້ ຄືນ້ອງເມເວົ້າຫັ້ນແຫຼະເນາະ ລາວກໍວ່າຢາກໃຫ້ຟັງຄວາມທັງສອງຝ່າຍ ລາວວ່າ ບໍ່ໃຫ້ຟັງຄວາມຝ່າຍດຽວ ເຮົາກໍເປັນຊ່ອງນ້ອຍ ບໍ່ຄືເພິ່ນຊ່ອງໃຫຍ່ ຄົນຕິດຕາມ 7-8 ໝື່ນເນາະ FC ກໍຫຼາຍ ໃຫ້ FC ມາຖະຫຼົ່ມເຮົາ ມາທຳລາຍເຮົາ ມາດ່າເຮົາ ອີ່ຫຍັງປະມານນີ້ນະ ລາວວ່າຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ດຽວຕູ້ຄຳຈະພາໄປເບິ່ງຄລິບນ້ອງອີກເທື່ອໜຶ່ງເນາະ ນ້ອງເມອີກເທື່ອໜຶ່ງວ່າເປັນແນວໃດເນາະທຸກຄົນ ວ່າເປັນແນວໃດ ກະຟັງນຳກັນເນາະ. ສ່ວນຕູ້ຄຳເວົ້າໄປນີ້ກະ ຖ້າວ່າເວົ້າຜິດພາດປະການໃດເນາະ ກະກາບຂໍໂທດຂໍອະໄພນຳຫຼາຍໆເນາະ. ບາງເທື່ອຕູ້ຄຳກະອາດຊິຮູ້ເທົ່າບໍ່ເຖິງການ ແຕ່ວ່າຕູ້ຄຳກະເວົ້າໃນສິ່ງທີ່ຕູ້ຄຳຮູ້ ຫຼືວ່າສິ່ງທີ່ຕູ້ຄຳເຄີຍເຈີມາ ມັນກະຈະອອກໄປທາງໃນຮູບແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ກະບໍ່ວ່າກັນ ພີ່ນ້ອງເອີຍເນາະ ມີແຕ່ວ່າໃນມຸມມອງຕົວຕູ້ຄຳເອງກະ ຖ້າວ່ານ້ອງເມຢາກຂາຍນີ້ກະຕ້ອງໄປຖາມນ້ອງເມກ່ອນວ່າ ເຈົ້າຢາກຂາຍເຮັດຫຍັງ? ມັນຢູ່ແລ້ວມັນມີຄວາມສຸກບໍ່ ຫຼືວ່າແນວໃດ? ຫຼືວ່າເຈົ້າຫາເງິນຫາຄຳໄດ້ແລ້ວ ຢາກໄປຢູ່ໝ່ອງໃໝ່ ຂາຍ ໄປເຮັດໄປສ້າງໝ່ອງໃໝ່ ກໍໄດ້ຄືກັນ. ແລ້ວແຕ່ເຈົ້າ ສິດຂອງເຈົ້າເດ້ ເຊັນໃຫ້ເຈົ້າແຫຼະເນາະ. ແຕ່ວ່າເຈົ້າຕ້ອງຄຸຍກັນ ຕ້ອງຄຸຍກັນດີໆເນາະ ບໍ່ແມ່ນຊິມາອັນນັ້ນກັນແບບນີ້ຫັ້ນນະ ພີ່ນ້ອງເອີຍເນາະ. ຕູ້ຄຳກໍໄດ້ ພໍໄດ້ເວົ້າ ພໍໄດ້ມ່ວນນຳນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ໄປ ກະໄປເບິ່ງໄປຊົມນຳກັນເນາະ ຄລິບທີ່ນ້ອງເມວ່າ ວັນອາທິດເນາະ ເພິ່ນໃຫ້ຂຶ້ນເຮືອນຜູ້ບ້ານວ່າຊັ້ນ ພີ່ນ້ອງເອີຍ. ໄປ ມາສູ່ຜູ້ສູ່ຄົນ ໄປຊົມນຳກັນ. ກະມີແບບ ແບບບໍ່ໄດ້ພັງໜ້າພັງຫຼັງ ກະ ພີ່ນ້ອງ ກະບໍ່ໄດ້ວ່າແຕ່ແບບຊິໃຫ້ທຸກຄົນ ຊິໃຫ້ພັງນ້ອງເມຢູ່ຝ່າຍດຽວຫັ້ນນະ. ກະສຸດແລ້ວ ຖ້າຊິພັງຜູ້ໃດເນາະ ກະທາງພຸ້ນກະ ໂອ້ຍ ຜູ້ໃຫຍ່ຜູ້ເຕ ຊ່ອງຢູທູບດັງໆເນາະ ຜູ້ຕິດຕາມກະເປັນໝື່ນປາຍ 7-8 ໝື່ນ ບັດເຮົາເປັນຊ່ອງນ້ອຍ ເຮົາກະ FC ກະບາງທີອາດຊິມີບໍ່ຫຼາຍ ໂດຍ ກະ FC ທາງພຸ້ນກະມາລຸມເວົ້າ ມາລຸມວ່າທາງນ້ອງເມ ໂດຍ ກະເລື່ອງທີ່ທາງເພິ່ນລົງຄລິບໄປຫັ້ນແຫຼະ ກະເລີຍລົງຄລິບໃໝ່ວ່າ ເພິ່ນນັດນ້ອງເມວ່າ ໄປຫ້ອງການ ທາງສາວບຸນເພິ່ນນັດທາງນ້ອງເມໄປຫ້ອງການ ເພິ່ນໂທກັນມື້ກ່ອນ ມື້ວານນີ້ບໍ ມື້ກ່ອນນີ້ບໍ ມື້ວານນີ້ ທາງນ້ອງເມກະລືມແຫຼະ. ແລ້ວບັດນີ້ເພິ່ນກໍບໍ່ໄດ້ຕອບແຊັດນ້ອງເມຊ້ຳ. ທາງນ້ອງເມບອກແລ້ວເດ້ວ່າເນາະ ນ້ອງເມບໍ່ໄປ ນ້ອງເມບໍ່ໄດ້ຜິດ ນ້ອງເມກໍວ່າບໍ່ໄດ້ຂາຍ ຖ້າຂາຍນ້ອງເມໄປຢູ່ແລ້ວ ນ້ອງເມຍອມຮັບຜິດວ່ານ້ອງເມຂາຍ ອັນນີ້ນ້ອງເມບໍ່ໄດ້ຂາຍ. ອັນນີ້ກະເລື່ອງສ່ຳນີ້ ເລື່ອງສ່ຳຂີ້ຕານີ້ເດ້ ກໍຍັງວ່າເປັນເລື່ອງໃຫຍ່ເລື່ອງໂຕເນາະ. ຄືວ່າເລື່ອງມັນວິດໄປແລ້ວ ແຕ່ກະຍັງສ້າງເລື່ອງຂຶ້ນມາອີກຫັ້ນນະ ກະງຶດຄົນຄືກັນ. ຖ້າວ່າໄປຫ້ອງການ ຟັງເບິ່ງ ຖ້າວ່າໄປຫ້ອງການນີ້ ຊິຈົບຫຼືບໍ່ຈົບ ສຸດແລ້ວແຕ່ຫ້ອງການຫັ້ນແຫຼະ. ຖ້າຈົບແລ້ວໄປຈົບຮອດບ່ອນນັ້ນ ໂດຍ ແຕ່ຢ່າເອີ່ຍເຖິງນ້ອງເມເດັດຂາດ ບັດນີ້ນະ ເພາະວ່າເຈົ້າສ້າງມາໃຫ້ເຮົາແລ້ວແຫຼະ ເຈົ້າມາວຸ່ນວາຍວຸ່ນປ່ຽນກັບເຮົາ. FC ທາງເພິ່ນເນາະ ມາຄອມເມັນຕໍແຫຼ ບໍ່ໄດ້ຕໍແຫຼເດ້ ບໍ່ໄດ້ຕໍແຫຼ ຄົນເວົ້າບໍ່ຈັກຕໍແຫຼ. ສຽງພັດລົມນະ ຄົນເວົ້າຄົນອື່ນບໍ່ຈັກ ເວົ້າໃສ່ຄົນອື່ນກະ ໄດ້ຍິນຢູ່ບໍ່ທຸກຄົນ? ຈັບແວ່ນມາຍ່ຽວເບິ່ງໜ້າແດ່ເດີ. ເວົ້າວ່າໝູ່ນະຕໍແຫຼວ່າ ໂອ້ຍ ຢາກເບິ່ງໜ້າຄົນທີ່ບໍ່ຕໍແຫຼເດ້ເນາະ ວ່າມັນຊິເປັນແນວໃດ. ປານນັ້ນວ່າ ທຳມະທຳໂມວ່າ ຜູ້ບາງຄົນເນາະ ຜູ້ບາງຄົນເນາະວ່າຕໍແຫຼ ອີນັ້ນອີນີ້ ດ່າໝູ່ສຳມະປິ. ສົມມຸດວ່າຄົນທີ່ເຮັດບຸນຫັ້ນນະ ເຮັດບຸນເຂົ້າວັດຟັງທຳ ສ້າງແຕ່ຄວາມດີ ແລ້ວມາດ່າໝູ່ແບບນີ້ນະ ຄັກຢູ່ບໍ່? ຊິໄດ້ບຸນຢູ່ບໍ່? ຮະ ທາງນ້ອງເມນີ້ນະ ເຂົ້າວັດເຂົ້າວາ ທັງໃຜຊິດ່າ ໃຜຊິເວົ້າ ໃຜຊິອິດສາກໍຕາມ ເຂົາເວົ້ານັ້ນແຫຼະ ແຕ່ເຮົາບໍ່ເວົ້າ ເຮົາບໍ່ອິດສາໃຜ. ຂະໜາດຄົນທີ່ເຮັດບຸນ ເຮັດບຸນແທ້ໆ ຖວາຍນ້ຳຖວາຍທານແທ້ໆ ເຂົາຍັງອິດສາ ເຂົາຍັງເວົ້າຍັງວ່າ ຍັງວຸ່ນວາຍເນາະ ພວກອັນນີ້ນະ. ນີ້ເນາະ ສ້າງຄວາມວຸ່ນວາຍ ສ້າງຄວາມປົນປ່ຽນ ຍັງບໍ່ຢຸດບໍ່ເຊົາ. ຢາກໄດ້ກະແສແຮງບໍ່ ຫຼືວ່າແນວໃດ? ກະແສບໍ່ມີ ແລະຢາກແບບແນວໃດ? ຍອດວິວບໍ່ຂຶ້ນບໍ່? ຢາກມາເກາະກະແສບໍ່ ຫຼືວ່າແນວໃດ? ນ້ອງເມບໍ່ໄດ້ງຶດເດ້ ເລື່ອງຢູທູບນີ້ນະ. ນ້ອງເມຖ່າຍຢູທູບນີ້ ຄົນເບິ່ງບໍ່ຮອດ 100 ນ້ອງເມຍັງເຊົາ. ບໍ່ແມ່ນວ່າຊິໄປເກາະກະແສຄືອັນຜູ້ນີ້ເດ້. ຜູ້ນີ້ແຫຼະ ໂອ້ຍ ບໍ່ມີກະແສ ບໍ່ມີຍອດວິວ ແລ້ວມາເກາະເອົາ ເກາະເອົາ. ອີໃດທີ່ອັນເປັນກະແສຫັ້ນນະ ສົມມຸດອີເມເນາະ ມັນເປັນກະແສນີ້ ເຮັດໂລດ ສ້າງເລື່ອງຂຶ້ນມາອີກ ເພາະວ່າເລື່ອງມັນວິດແລ້ວຫັ້ນນະ ແລ້ວມັນແບບແນວໃດ ແລ້ວເລື່ອງມັນຂຶ້ນມາອີກແລ້ວຫັ້ນນະ ເພາະວ່າມັນວິດໄປແລ້ວ. ກະທາງພໍ່ບ້ານເພິ່ນສິນ ເພິ່ນກໍເປັນຫູເປັນຕານຳ ກໍຖືວ່າແຕ່ກ່ອນ ຄລິບແຕ່ກ່ອນນະ ກໍເປັນຫູເປັນຕານຳກັນໄດ້ເດ້ວ່າ ມອບໃຫ້ແລ້ວກໍ ກະທັງກະໂຕສາວບຸນເວົ້າເອງວ່າ ຊິບໍ່ມາຫຍຸ້ງບໍ່ມາກ່ຽວແລ້ວ ກະຊິບໍ່ສ້າງເລື່ອງສ້າງຫຍັງອີກແລ້ວ. ເອົ້າ ທຸກຄົນເດ້ເນາະ ເປັນຈັ່ງໃດ ຫຼັງຈາກທີ່ໄດ້ຟັງໄດ້ເບິ່ງນ້ອງເມເວົ້າ ແລ້ວກະບາງເທື່ອລາວເວົ້າກະບາງຢ່າງກະຖືກເນາະ ບາງຢ່າງກະຍັງເດັກນ້ອຍຢູ່ເນາະ ແຕ່ກະເຂົ້າໃຈນະພີ່ນ້ອງເນາະ ເຮົາກະເຂົ້າໃຈດີເນາະ. ພີ່ນ້ອງເອີຍ ມີແຕ່ວ່າເປັນກຳລັງໃຈໃຫ້ ແລ້ວກະຕິດຕາມເນາະວ່າເປັນຈັ່ງໃດ. ສ່ວນມາກ FC ນີ້ FC ກະຊິ FC ທາງສາວບຸນຫຼາຍເນາະ ກະຊິດ່ານ້ອງເມຫັ້ນແຫຼະ ລາວກະບໍ່ໂອເຄປານໃດເນາະ. ກະຢາກໃຫ້ທຸກຄົນຟັງ ແລ້ວກະຢ່າຟ້າວດ່ານ້ອງເມຫຼາຍເນາະ ກະຍັງນ້ອຍຢູ່ພີ່ນ້ອງເອີຍ. ມີໃຫ້ຄິດຕອນເຂົ້າໄປຊ່ອຍເພິ່ນແລກໆເນາະ ຫຼາຍໆຄົນກະຍ້ອງກະວ່າ ໂອ້ ນ້ອງເມເກັ່ງຊັ້ນຊີ້ເນາະ. ຕອນນີ້ກະ ໂອ້ ຫຼາຍໆຄົນກະຄືວ່າແຫຼະພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ຕູ້ຄຳກະຈະຝາກໄວ້ສ່ຳນີ້ເນາະ. ຖ້າວ່າຄຳເວົ້າຄຳຈາຂອງຕູ້ຄຳເນາະ ເວົ້າບໍ່ມ່ວນ ເວົ້າຜິດພາດປະການໃດ ກະກາບຂໍໂທດຂໍອະໄພນຳຫຼາຍໆເນາະ. ບາງເທື່ອຕູ້ຄຳກະອາດຊິຮູ້ເທົ່າບໍ່ເຖິງການພີ່ນ້ອງເອີຍ. ສຳລັບຄລິບນີ້ເນາະ ກະຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ຕູ້ຄຳແດ່ເດີເນາະ ເພື່ອເປັນກຳລັງໃຈໃຫ້ຕູ້ຄຳເຮັດຄລິບຕໍ່ໆໄປພີ່ນ້ອງເອີຍ. ສຳລັບຄລິບນີ້ເນາະ ຕູ້ຄຳກໍຊິໄດ້ຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.